ສະບາຍດີທຸກຄົນ, ມື້ນີ້ຂ້ອຍກໍຊິສອນ ຜູ້ໃດທີ່ໃຊ້ໄອໂຟນ ແບັດບໍ່ຢາກທົນຢາກອຶດປານໃດ, ອ້າຍເອງກໍຊິມີສອງວິທີທີ່ຊິມາແນະນຳໃຫ້ນ້ອງໆ ແລະ ເພື່ອນໆ ທຸກຄົນ. ວິທີທີໜຶ່ງກໍໃຫ້ເຂົ້າໄປການຕັ້ງຄ່າທຸກຄົນ, ໄປການຕັ້ງຄ່າແລ້ວກໍໃຫ້ເລື່ອນມາ ທີ່ເຂົາຂຽນວ່າທົ່ວໄປ, ແລ້ວນັ້ນ ແລ້ວເຂົ້າທົ່ວໄປແລ້ວກໍເລື່ອນລົງມາ ໃຫ້ເຂົ້າໄປທີ່ວ່າດຶງຂໍ້ມູນແອັບຈາກເບື້ອງຫຼັງ, ແລ້ວນັ້ນເຂົ້າໄປ ຖ້າຂອງໃຜທີ່ຍັງບໍ່ທັນປິດ ກໍໃຫ້ເຂົ້າໄປປິດເລີຍທຸກຄົນ. ເພາະວ່າອ້າຍເອງນີ້ປິດແລ້ວ. ຖ້າໃຜຍັງບໍ່ທັນປິດກໍຮີບໄປປິດ, ຖ້າຜູ້ໃດບໍ່ປິດ ແອັບພວກນີ້ມັນກໍຊິທຳງານໄປເລີຍ, ແບັດເຮົາມັນກໍຊິລົດໄວ. ແລ້ວວິທີທີສອງ ເຮົາກໍຊິເລື່ອນໄປ, ຖ້າໃຜເຫັນແລ້ວວ່າຄວາມເປັນສ່ວນຕົວ ເຮົາກໍຊິເຂົ້າໄປເລີຍທຸກຄົນ. ແລ້ວນັ້ນກໍມີເຂົາຂຽນວ່າບໍລິການຕຳແໜ່ງທີ່ຕັ້ງ, ແລ້ວນັ້ນກໍເຮົາເຂົ້າໄປ. ຖ້າໃຜຍັງບໍ່ທັນປິດກໍຊິເປັນແບບນີ້ທຸກຄົນ. ແລ້ວນັ້ນກໍປິດເລີຍທຸກຄົນ. ເຮັດສອງວິທີນີ້ແບັດເຮົາກໍຊິທົນຂຶ້ນທຸກຄົນ. ຖ້າໃຜຍັງບໍ່ທັນເຮັດກໍຮີບລອງໄປເຮັດເດີທຸກຄົນເດີ, ບາງເທື່ອມັນຊິຊ່ວຍໃຫ້ແບັດເຮົາທົນໄດ້. ເພາະວ່າອ້າຍເອງກໍເຮັດສອງວິທີນີ້. ຄລິບນີ້ກໍຊິປະມານນີ້ທຸກຄົນ. ຖ້າຜູ້ໃດຢາກໃຫ້ອ້າຍເຮັດຄລິບແນວໃດແນວໃດກໍຄອມເມັນໄດ້ເດີ, ແລ້ວອ້າຍຊິເຮັດຄລິບຕໍ່ໆໄປ. ຖ້າວ່າຜູ້ໃດຢາກໃຫ້ເຮັດຄລິບແນວໃດກໍເມັ້ນມາເດີ, ດຽວອ້າຍຊິເຮັດໃຫ້. ຄລິບນີ້ກໍປະມານນີ້ທຸກຄົນ, ຂອບໃຈທີ່ເຂົ້າມາຮັບຊົມ.